ກ້າວເຂົ້າສູ່ງານບຸນຂົວຊື່ເຜົ່າລີຊູ ແລະ ງານບຸນລົງຢາງເຜົ່າເຕີອ່າງ, ງານບຸນທີ່ມີຕົ້ນກຳເນີດມາຈາກນິທານເລື່ອງເທບພະເຈົ້າດວງຕາເວັນ ແລະ ເທບທິດາມັງກອນ. ຢຸນນານເປັນແຂວງທີ່ມີຊົນເຜົ່າສ່ວນນ້ອຍຫຼາກຫຼາຍທີ່ສຸດໃນປະເທດຈີນ. ບ່ອນນີ້ມີ 26 ຊົນເຜົ່າທີ່ຢູ່ຮ່ວມກັນຢ່າງປອງດອງ ແລະ ມີຄວາມຈະເລີນຮຸ່ງເຮືອງ, ເຊິ່ງເຮັດໃຫ້ເກີດມີວັດທະນະທຳງານບຸນທີ່ງົດງາມ, ມີສີສັນ. ງານບຸນຂົວຊື່ຂອງຊົນເຜົ່າລີຊູ ແລະ ງານບຸນລົງຢາງຂອງຊົນເຜົ່າເຕອານ ແມ່ນຕົວຢ່າງທີ່ເປັນເອກະລັກ ແລະ ມີສະເໜ່. ງານບຸນຂົວຊື່ແມ່ນປີໃໝ່ຂອງຊົນເຜົ່າລີຊູ, ໂດຍປົກກະຕິແລ້ວຈະຈັດຂຶ້ນໃນວັນທີ 5 ຂອງເດືອນ 12 ຈົນເຖິງວັນທີ 10 ຂອງເດືອນທຳອິດຕາມຈັນທະຄະຕິ ຄູຊີ ໝາຍຄວາມວ່າປີໃໝ່. ປະຊາຊົນຈະນຸ່ງເຄື່ອງທີ່ດີທີ່ສຸດ, ຂ້າໝູສຳລັບປີໃໝ່, ບູຊາບັນພະບຸລຸດຂອງເຂົາເຈົ້າ ແລະ ຈັດການສະແດງພື້ນເມືອງທີ່ມີຄວາມຕື່ນຕາຕື່ນໃຈ ແລະ ຕື່ນເຕັ້ນ ເຊັ່ນ ປີນພູມີດ ແລະ ຍ່າງລຸຍໄຟ. ພ້ອມດຽວກັນນັ້ນຍັງມີຍ່າງເທິງກອງເສດແກ້ວ, ເຊິ່ງການສະແດງໄດ້ສະແດງໃຫ້ເຫັນເຖິງຈິດໃຈທີ່ກ້າຫານ ແລະ ຄວາມອົດທົນຂອງກຸ່ມຊົນເຜົ່າ ແລະ ສະແດງເຖິງຄວາມປາດຖະໜາດີຂອງເຂົາເຈົ້າ ໃນການກຳຈັດຄວາມຊົ່ວຮ້າຍ, ນຳເອົາໂຊກດີ ແລະ ຜົນຜະລິດອັນອຸດົມສົມບູນມາສູ່ປະຊາຊົນໃນບ້ານ. ງານບຸນລົງຢາງຂອງຊົນເຜົ່າເຕອານ ຈັດຂຶ້ນທຸກໆປີໃນວັນທີ 19 ຂອງເດືອນທຳອິດຕາມຈັນທະຄະຕິ ທີ່ຕີນວັດລົງຢາງ, ໂດຍມີການສະເຫຼີມສະຫຼອງທີ່ຍິ່ງໃຫຍ່ທີ່ສຸດຢູ່ເມືອງຫຼົງຊວນ ແຂວງເຕີຫົງ. ງານບຸນນີ້ມີຕົ້ນກຳເນີດມາຈາກນິທານເລື່ອງເທບພະເຈົ້າດວງຕາເວັນ ແລະ ເທບທິດາມັງກອນ ເພື່ອລະນຶກເຖິງປະຫວັດສາດການເຄື່ອນຍ້າຍຂອງບັນພະບຸລຸດຂອງພວກເຮົາ. ໃນມື້ນັ້ນ, ຜູ້ຊາຍ, ຜູ້ຍິງ ແລະ ເດັກນ້ອຍຈະຕີກອງນ້ຳ, ຮ້ອງເພງ ແລະ ຟ້ອນລຳ ແລະ ສະເຫຼີມສະຫຼອງຕະຫຼອດຄືນ, ສະແດງຄວາມກະຕັນຍູຕໍ່ທຳມະຊາດ ແລະ ຄວາມຮັກຕໍ່ຊີວິດ. ງານບຸນປະເພນີທັງສອງງານນີ້ບໍ່ພຽງແຕ່ສ້າງຄວາມຊົງຈຳທາງວັດທະນະທຳທີ່ເລິກເຊິ່ງເທົ່ານັ້ນ, ຫາກຍັງເປັນປ່ອງຢ້ຽມທີ່ສຳຄັນ ເພື່ອສະແດງໃຫ້ເຫັນເຖິງສະເໜ່ຂອງຊົນເຜົ່າທີ່ຫຼາກຫຼາຍຂອງແຂວງຢຸນນານ. ງານບຸນຍັງໄດ້ເຊີນຊວນໃຫ້ຊາວໂລກໄດ້ມາທ່ຽວຊົມ, ສຳຜັດກັບຄວາມງາມຂອງງານບຸນຕົ້ນສະບັບນີ້ດ້ວຍຄວາມຈິງໃຈ.